ເນາະລູກ. ເອົາລະ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ກະກຳລັງຕຽມໂຕຊິໄປສູນຈັດຫາງານພີ່ນ້ອງ ພໍດີໄດ້ສະໝັກງານໄວ້ເນາະ ພໍດີເຂົາເຈົ້າໂທມາວ່າໄດ້ງານແລ້ວເດີ ວ່າຊັ້ນນະ ຢູ່ແຖວລາດພ້າວນີ້ແຫຼະພີ່ນ້ອງ. ກໍເລີຍວ່າມື້ນີ້ກໍເລີຍວ່າຊິພາແຟນໄປສູນພຸ້ນແຫຼະ ເພື່ອທີ່ຈະໄປສຳພາດງານ ຄຸຍລາຍລະອຽດກັບບໍລິສັດແບບຊີ້ນະ. ກໍເລີຍຕຽມໂຕຊິເດີນທາງກັນພີ່ນ້ອງເນາະ. ກະຫຼັງຈາກທີ່ແບບວ່າກັບມາຈາກບ້ານເນາະ ເຮົາກະຄືຊິອະທິບາຍຈັ່ງໃດພີ່ນ້ອງເນາະ ຄືແບບວ່າແຟນກະຄິດຮອດລູກ ເຮົາເຂົ້າໃຈແຫຼະ ເຮົາກະຄິດຮອດຄືກັນ ແຕ່ວ່າຜູ້ຊາຍກັບຜູ້ຍິງມັນກະຊິແຕກຕ່າງກັນພີ່ນ້ອງເນາະ ເພາະວ່າຄວາມຜູກພັນແມ່ກັບລູກນີ້ມັນຊິຫຼາຍກວ່າເຮົາຢູ່ແລ້ວ ວ່າຊີ້ນະ. ອີກຢ່າງກະແຟນເຮົາກະຢູ່ກັບລູກມາຕັ້ງແຕ່ແບບຍັງນ້ອຍໆ ແບບຊີ້ນະ ແບບວ່າລ້ຽງລູກມາຈົນແບບວ່າ 3 ຂວບແລ້ວ ແບບຊີ້ນະ ມັນກໍເລີຍມີຄວາມຜູກພັນກັນຫຼາຍພີ່ນ້ອງເນາະ. ເພາະວ່າບາງຄົນນີ້ແບບຄອດໄດ້ 3-4 ເດືອນນີ້ເຂົາກໍມາແລ້ວ ແບບຊີ້ນະ ຄວາມຜູກພັນມັນກະຊິບໍ່ປານໃດ ແບບຊີ້ນະ. ແຕ່ວ່າຄືແຟນເຮົານີ້ຄືແບບລ້ຽງມາແບບວ່າແຕ່ນ້ອຍໆ ຈົນແບບວ່າ 3 ຂວບ ແບບຊີ້ນະ ມັນກໍເລີຍມີຄວາມຜູກພັນຫຼາຍ ແລ້ວກໍຄິດຮອດລູກຫຼາຍພີ່ນ້ອງເນາະ. ເຮົາກໍບໍ່ຮູ້ວ່າຊິວ່າຈັ່ງໃດພີ່ນ້ອງເນາະ ໃຫ້ແຕ່ກຳລັງໃຈກັນແຫຼະພີ່ນ້ອງ ກໍສູ້ໄປນຳກັນ ຫາໄປນຳກັນແຫຼະເນາະ. ເຮົາເຊື່ອວ່າຫຼາຍໆຄົນກໍເປັນ ບໍ່ໄດ້ແບບມີແຕ່ຊຸມເຮົາດອກພີ່ນ້ອງ ທີ່ແບບວ່າປະລູກໄວ້ກັບພໍ່ກັບແມ່ ແບບຊີ້ນະ ດ້ວຍຄວາມແບບຍາກຈົນ ແບບວ່າດ້ວຍຄວາມທີ່ເຮົາແບບວ່າຢາກໄດ້ຢາກມີຫັ້ນນະ ເພື່ອຄວາມແບບວ່າຢາກມີແບບອະນາຄົດ ແບບ ຫຼືວ່າມີເງິນມີທອງ ແບບຊີ້ນະ ຢາກໃຫ້ຄອບຄົວແບບມີຢູ່ມີກິນ ໂດຍສະເພາະລູກເນາະ ໂຟກັສທີ່ລູກຫັ້ນແຫຼະພີ່ນ້ອງເນາະ. ຢາກໃຫ້ແບບມີເງິນມີຫຍັງສົ່ງໃຫ້ລູກແບບມີຢູ່ມີກິນ ແບບຊີ້ນະ ບໍ່ຢາກໃຫ້ລຳບາກ ແບບຊີ້ນະ ກໍເລີຍແບບຕັດສິນໃຈແບບວ່າມາຫາກັນສອງຄົນພີ່ນ້ອງເນາະ. ຄືຢ່າງທີ່ເຮົາເວົ້າ ຖ້າຜູ້ໃດຕິດຕາມເຮົາເນາະ ວ່າການທີ່ເຮົາຈະມາໄທຄັ້ງນີ້ກໍຖືວ່າເປັນການທີ່ແບບມາໄທທີ່ລຳບາກໃຈຫຼາຍທີ່ສຸດເນາະພີ່ນ້ອງ. ເພາະວ່າໜຶ່ງມານີ້ກໍຄືແບບ ຄືຢ່າງທີ່ເຫັນຫັ້ນແຫຼະ ໜຶ່ງມາກໍສົງສານແຟນ ແລ້ວກໍສົງສານລູກ ແບບຊີ້ນະ ທັງສອງຫັ້ນແຫຼະພີ່ນ້ອງ. ສ່ວນຕົວເຮົາກໍບໍ່ປານໃດດອກພີ່ນ້ອງເນາະ ເຮົາສູ້ໄດ້ ເພາະວ່າເຮົາເອງເຮົາກໍເຄີຍແບບວ່າມາແບບວ່າຕັ້ງແຕ່ລູກເຮົາຍັງນ້ອຍແລ້ວ ແບບຊີ້ນະ. ອີກຢ່າງເຮົາກັບຜູ້ຊາຍເນາະ ມັນກໍແຕກຕ່າງກັບແບບຜູ້ຍິງຢູ່ແລ້ວ ເພາະວ່າຜູ້ຊາຍກັບຜູ້ຍິງມັນຕ່າງກັນພີ່ນ້ອງ. ຄວາມຜູກພັນລະຫວ່າງແມ່ກັບລູກນີ້ມັນຜູກພັນກັນຫຼາຍພີ່ນ້ອງ. ເຮົາເຂົ້າໃຈແຫຼະເນາະ ເຮົາເຂົ້າໃຈແຟນວ່າ ມັນຄືມັນຄິດຮອດລູກຫັ້ນນະ ແບບຈາກລູກຈາກຫຍັງມາ ແບບຊີ້ນະ. ແຕ່ເຮົາກໍຊ່ອຍອີ່ຫຍັງບໍ່ໄດ້ ຊ່ອຍໄດ້ແຄ່ໃຫ້ກຳລັງໃຈ ແບບສູ້ໄປນຳກັນ ແບບຊີ້ນະພີ່ນ້ອງເນາະ. ມັນບໍ່ຮູ້ວ່າຊິເຮັດຈັ່ງໃດນະພີ່ນ້ອງເນາະ. ຄືຢ່າງທີ່ເຮົາເວົ້າວ່າ ຢູ່ບ້ານເຮົາກໍບໍ່ຮູ້ວ່າຊິຫາເງິນຈັ່ງໃດ ຢູ່ບ້ານເຮົາກໍຫາເງິນກໍຍາກ ແບບຊີ້ນະ. ເພາະວ່າຄວາມຈົນນີ້ມັນເປັນຕາຢ້ານພີ່ນ້ອງ ຄວາມຈົນມັນໜ້າກົວເນາະ. ກໍເລີຍຄຸຍກັນວ່າມາຫາເງິນແບບຊ່ອຍກັນ ແບບຊີ້ນະ. ແລກໆເຮົາກໍຍັງບໍ່ໄດ້ຢາກໃຫ້ແຟນມາດອກ ແຕ່ວ່າແບບແຟນກໍບອກວ່າມັນ ຄືຖ້າເກີດວ່າເຮົາລໍໄປເລື້ອຍໆ ແບບຊີ້ນະ ເຮົາກໍບໍ່ມີເງິນ ແລ້ວກໍບໍ່ມີຫຍັງເຮັດ ແບບຊີ້ນະ. ພໍລູກກໍເລີ່ມໃຫຍ່ຂຶ້ນ ໃຫຍ່ຂຶ້ນເນາະ ເຂົາກໍເລີ່ມແບບໃຊ້ຈ່າຍໂນ່ນນີ້ນັ້ນຂຶ້ນ ແບບຊີ້ນະ. ອີກຢ່າງອາຍຸເຮົາກໍຫຼາຍຂຶ້ນ ຫຼາຍຂຶ້ນ ເຮົາກໍເລີຍຄິດວ່າ ໄປສູ້ສັກຕັ້ງໜຶ່ງ ແບບຊີ້ນະ ໄປສູ້ນຳກັນ ແບບຊີ້ນະ. ແຕ່ເຮົາກໍເຊື່ອແຫຼະວ່າ ເຮົາແບບຕັ້ງໃຈແລ້ວ ເຮົາກໍຕ້ອງແບບ ຄືຕ້ອງຢູ່ໃຫ້ໄດ້ອະ ຕ້ອງສູ້ໃຫ້ໄດ້ເນາະ. ເຮົາກໍຄຸຍກັນ ໃຫ້ກຳລັງໃຈກັນແຫຼະພີ່ນ້ອງເນາະ. ແຕ່ວ່າສົງສານແຟນຫຼາຍພີ່ນ້ອງ ເພາະວ່າເຂົາຄິດຮອດລູກ ແບບຊີ້ນະ. ເຮົາເຂົ້າໃຈເນາະ ຫົວອົກຄົນເປັນແມ່ ແບບຊີ້ນະ. ມັນບໍ່ຄືກັນກັບຜູ້ຊາຍເຮົາເດ້ພີ່ນ້ອງ. ຄຳວ່າແບບແມ່ເນາະ ຄືມັນມີຄວາມຜູກພັນກັບລູກຫຼາຍ ແບບຊີ້ນະ. ແລ້ວເຮົາກໍເຂົ້າໃຈແຫຼະວ່າຄິດຮອດລູກແຮງ ແບບຊີ້ນະ ເພາະວ່າບໍ່ເຄີຍຫ່າງລູກເລີຍ ແບບຊີ້ນະ. ແຕ່ວ່າກໍຄຸຍກັນວ່າ ແຟນກໍຄຸຍວ່າ ເຮົາແບບຊິແບບ ແຟນຊິຢູ່ຈັ່ງໃດ ແບບຊິແບບຢູ່ໄດ້ບໍ່ ແບບຊີ້ນະ. ຄິດຮອດລູກ ແບບຄິດຮອດລູກແຮງ ແບບຊີ້ນະ. ເຮົາກໍບອກວ່າອົດເອົາ ສູ້ເອົານີ້ແຫຼະ ເຮັດຈັ່ງໃດເນາະ ແບບເຮົາຢາກໄດ້ຢາກມີ ແບບຊີ້ນະ. ເຮົາມີໂອກາດ ພວກເຮົາແບບມີເຫື່ອມີແຮງ ແບບຊີ້ນະ. ວັນໜຶ່ງເຮົາແກ່ເຖົ້າໄປ ແບບຊີ້ນະພີ່ນ້ອງ ເຮົາບໍ່ຮູ້ວ່າຊິຫາຈັ່ງໃດ ແບບຊີ້ນະ. ເຮົາກໍເລີຍວ່າ ໄປສູ້ເອົານີ້ແຫຼະ ອົດເອົາ ເຮັດຈັ່ງໃດແຫຼະພີ່ນ້ອງ. ເຮົາກໍເຂົ້າໃຈແຫຼະເນາະ ມັນກະຄິດຮອດລູກ ສູ້ໆເນາະ ສູ້ໄປນຳກັນ ຫາໄປນຳກັນຫັ້ນແຫຼະພີ່ນ້ອງ. ມັນແຕກຕ່າງກັບຊີວິດເຮົາແບບ ຊ່ວງແບບວ່າເຮົາຍັງບໍ່ທັນມີລູກເດ້ພີ່ນ້ອງ. ຊ່ວງເຮົາຍັງບໍ່ທັນມີລູກ ເຮົາກໍບໍ່ໄດ້ຄິດຫຍັງມາກມາຍ ແບບຊີ້ນະ. ແຕ່ພໍເຮົາມີລູກ ມັນກະຫຼາຍສິ່ງຫຼາຍຢ່າງມັນເຂົ້າມາ ເຮົາເຂົ້າໃຈແຫຼະພີ່ນ້ອງເນາະ. ມັນກະ ເຮົາຫ່າງລູກ ເຮົາກໍຄິດຮອດລູກ ແບບຊີ້ນະ. ຄືຢ່າງທີ່ເຮົາເວົ້າຫັ້ນແຫຼະ ການທີ່ເຮົາຈະຢູ່ບ້ານເຮົາ ມັນກະ ບໍ່ມີລາຍໄດ້ ມັນບໍ່ມີວຽກເຮັດງານທຳ ມັນກະລຳບາກພີ່ນ້ອງ ການທີ່ເຮົາຫາເງິນຫາຫຍັງແບບຊີ້ນະ ກະເລີຍວ່າຕັດສິນໃຈອອກມາຫາເງິນຊ່ອຍກັນແບບຊີ້ນະ. ພໍເຮົາແບບວ່າໄດ້ເງິນໄດ້ຫຍັງ ຫຼືວ່າເຮົາເຖົ້າແກ່ໄປແລ້ວ ຄ່ອຍກັບບ້ານ ແລ້ວກະຄ່ອຍກັບໄປຢ້ຽມລູກຢ້ຽມຫຍັງແບບຊີ້ນະພີ່ນ້ອງເນາະ. ກະສູ້ໆ ສູ້ໆໄປນຳກັນ ຫາໄປນຳກັນນີ້ແຫຼະພີ່ນ້ອງເອີຍ. ບໍ່ຮູ້ວ່າຊິເຮັດຈັ່ງໃດເນາະ ຄວາມຈົນມັນກະບີບໃຫ້ເຮົາເປັນຢູ່ແບບນີ້ແຫຼະ ບັງຄັບໃຫ້ເຮົາຕ້ອງຈາກບ້ານຈາກຄອບຄົວເນາະ. ມາ ອອກມາໜ້າປາກຊອຍພີ່ນ້ອງ ຖ້າລົດເມແປັບໜຶ່ງ ເພາະວ່າລົດເມສາຍນີ້ມັນຜ່ານລາດພ້າວ 101 ເນາະ. ເຮົາກໍໄປລົງຢູ່ໜ້າປາກຊອຍ ແລ້ວກໍເຮົາກໍຊິເດີນເຂົ້າໄປບໍລິສັດເຂົາເຈົ້າ ແລ້ວກໍຊິໃຫ້ແຟນແບບວ່າໄປທຳງານແບບຊີ້ນະ ເພາະວ່າໃນບໍລິສັດເຂົາເຈົ້ານີ້ ເຂົາເຈົ້າຊິແບບພໍຄຸຍລາຍລະອຽດ ຕົກລົງກັນນາຍຈ້າງກັບລູກຈ້າງແລ້ວ ເຮົາກະຊິໄດ້ແບບວ່າໄປທຳງານເລີຍແບບຊີ້ນະ ເຂົາເຈົ້າກໍຊິລຽກລົດໃຫ້ເລີຍ. ລົດເມມາແລ້ວພີ່ນ້ອງ. ດີແນ່ແຕ່ວ່າໃນໜ້າປາກຊອຍນີ້ ມີລົດເມຜ່ານເນາະ ເວລາເຮົາເດີນທາງໄປຫັ້ນໄປນີ້ແບບຊີ້ ມັນກະສະດວກສະບາຍ ແລະກະທີ່ສຳຄັນມັນກະບໍ່ແພງນະ ແບບວ່າ 8 ບາດເອງ ກໍປະຢັດໄປໄດ້ຫຼາຍພີ່ນ້ອງ. ຕອນນີ້ເຮົາກໍຊິໄດ້ຂຶ້ນລົດເມແລ້ວພີ່ນ້ອງ ສາຍນີ້ມັນຜ່ານລາດພ້າວເນາະ ລາດພ້າວ 101 ແຖວໆໄອ້ເດີມໍແຫຼະພີ່ນ້ອງ. ຂຶ້ນລົດເມກ່ອນບາດນີ້ພີ່ນ້ອງ. ຄືການທີ່ເຮົາມາຫາເງິນນະເນາະ ເອົາຈິງໆ ເຮົາມາສູ້ໃນເມືອງໃຫຍ່ແບບຊີ້ນະ ອັນໃດທີ່ມັນປະຢັດໄດ້ ເຮົາກໍຄວນທີ່ຈະປະຢັດແບບຊີ້ນະ ເພາະວ່າວັນເວລາມັນກະບໍ່ເຄີຍຖ້າເຮົາ. ຖ້າເກີດວ່າເຮົາມາຫາແລ້ວ ເຮົາໃຊ້ເງິນຟຸມເຟືອຍ ຫວນໄດ້ຫວນຊື້ນີ້ ມັນກໍບໍ່ໄດ້ເດ້ພີ່ນ້ອງ ການຫາເງິນນະເນາະ. ເພາະວ່າເງິນນີ້ມັນໃຊ້ນີ້ມັນມ່ວນໆເດ້ ແຕ່ວ່າຕອນຫາກັບຕອນໃຊ້ມັນຕ່າງກັນແບບຊີ້ນະ. ເຮົາກະມີແຜນທີ່ຈະແບບວ່າຢາກແບບວ່າມີເງິນເກັບສັກກ້ອນໜຶ່ງແບບຊີ້ນະ ເຖິງແມ້ວັນຂ້າງໜ້າເຮົາບໍ່ຮູ້ວ່າມັນຊິເກີດຫຍັງຂຶ້ນ ຫຼືວ່າເປັນຈັ່ງໃດ ແຕ່ວ່າເຮົາກໍຄິດໄວ້ ມັນກະບໍ່ໄດ້ເສຍຫາຍຫຍັງເດ້ພີ່ນ້ອງເນາະ ດີກວ່າເຮົາບໍ່ຄິດໄວ້ແບບຊີ້ນະ. ຖ້າເກີດວ່າເຮົາໃຊ້ເງິນຟຸມເຟືອຍ ເຮົາບໍ່ຄິດເລີຍແບບຊີ້ ພໍແບບວ່າວັນໜຶ່ງເຮົາອາດຈະໄດ້ກັບເມືອຢູ່ບ້ານກະທັນຫັນແບບຊີ້ ເຮົາອາດຈະບໍ່ມີເງິນເກັບກໍເປັນໄປໄດ້ແບບຊີ້ນະ. ເຖິງແມ້ມັນອາດຈະບໍ່ຫຼາຍ ເກັບໜ້ອຍກໍຢ່າງໜ້ອຍມັນກໍມີເງິນເກັບ ມັນກໍຍັງດີເດ້ພີ່ນ້ອງ. ເຖິງມັນຊິໜ້ອຍຊິຫຼາຍ ເຖິງມັນກໍຍັງມີເງິນເກັບນີ້ ມັນກໍດີ. ຖ້າເກີດວ່າມັນບໍ່ມີເງິນເກັບເລີຍແບບຊີ້ ມັນນັ້ນແຫຼະ ມັນບໍ່ດີພີ່ນ້ອງ ເພາະວ່າຍຸກສະໄໝນີ້ເນາະ ບໍ່ມີເງິນມັນກໍຢູ່ບໍ່ໄດ້. ຕອນນີ້ເຮົາກໍຮອດຈຸດໝາຍປາຍທາງເຮົາແລ້ວພີ່ນ້ອງ ເຮົາກໍຊິລົງລົດເມແລ້ວ ເຮົາກໍຊິເດີນເຂົ້າໄປໃນບໍລິສັດເຂົາເຈົ້າເນາະ ເພື່ອທີ່ຈະໄປຄຸຍລາຍລະອຽດ ແລ້ວກະຕົກລົງກັນແບບຊີ້ນະ ແລ້ວກະຄຸຍກັບນາຍຈ້າງ. ຖ້າເກີດວ່າໄດ້ຕາມແບບວ່າຂໍ້ສະເໜີທັງສອງຝັ່ງ ແລ້ວກະຊິໄດ້ ແຟນກໍຊິໄດ້ເດີນທາງໄປທຳງານເລີຍແບບຊີ້ນະ ແລ້ວກະບໍລິສັດເຂົາເຈົ້າກໍຊິລຽກລົດລຽກຫຍັງໃຫ້ ແລ້ວເຮົາກໍຊິແບບໄປເດີນທາງໄປທຳງານເລີຍແບບຊີ້ນະພີ່ນ້ອງ. ກໍໄດ້ງານແຖວໆລາດພ້າວຫັ້ນແຫຼະພີ່ນ້ອງເນາະ ກໍບໍ່ໄດ້ໄກຈາກເຮົາແບບຊີ້ນະເນາະ. ແຕ່ວ່າກ່ອນເຮົາຈະໄປທຳງານ ເຮົາກໍຕ້ອງເຂົ້າມາໃນບໍລິສັດເຂົາເຈົ້າກ່ອນແບບຊີ້ນະ ເພື່ອທີ່ຈະມາເສຍຄ່າໃຊ້ຈ່າຍທີ່ເຂົາເຈົ້າຫາງານໃຫ້ນຳແບບຊີ້ນະ. ນັ້ນແຫຼະພີ່ນ້ອງ ປະມານນັ້ນເນາະ. ຕອນນີ້ເຮົາກໍມາຮອດບໍລິສັດເຂົາເຈົ້າແລ້ວ ເຮົາກໍຊິໄດ້ເຂົ້າໄປໃນບໍລິສັດເຂົາເຈົ້າ ແລ້ວກໍຄຸຍລາຍລະອຽດກັນ ແລ້ວກໍຊິໄດ້ ແຟນກໍຊິໄດ້ເດີນທາງໄປທຳງານບາດນີ້ເນາະ. ຫຼັງຈາກທີ່ຕົກລົງລາຍລະອຽດລຽບຮ້ອຍແລ້ວ ກໍຊິໄດ້ແບບສົ່ງແຟນໄປທຳງານແລ້ວພີ່ນ້ອງ. ກໍຂໍໃຫ້ແຟນແບບເຈີເຈົ້ານາຍດີໆເນາະ. ຄລິບນີ້ກໍຊິປິດຄລິບເລີຍພີ່ນ້ອງ ກໍໄວ້ພໍ້ກັນຄລິບໜ້າເດີ. ສະບາຍດີ ສະຫວັດດີຄັບຜົມ.